ເບິ່ງດູ ຊຸດເຈົ້ານີ້ ລອງແມ່ລູກ ເບິ່ງດູ ພໍດີບໍ່? ບໍ່ໃສ່ຊຸດຈັກດີ້ເນາະ ໃຄແນ່ແຕ່ບໍ່ໜາວປານໃດມື້ນີ້ເນາະ. ເພິ່ນກໍໄປຫາທີ່ຊີ ເບິ່ງດູ ແມ່ນນ້ອຍໂພດບໍ່? ຂ້ອຍລະວ່ານ້ອງນາລີ ລອງໃສ່ເບິ່ງນ້ອງນາລີ ສົ່ງນະ. ຖອດເກີບກ່ອນເດີ. ຊຸດກັນໜາວ. ເຈົ້າສັກລົງບາດນີ້ ຢ່າດຶງຂຶ້ນວິດຊິບືໄດ໋ເນາະ. ພໍດີເນາະເອື້ອຍຕິ ຮະ? ບໍ່ລູກ ຮະ? ພໍດີ ເສື້ອໄດ້ລອງເບິ່ງກ່ອນ ລອງມັນເປັນຊຸດ ອາຍແລ້ວບາດນີ້ ຮະ? ສົ່ງພໍດີບາດນີ້. ນ້ອງນາລີນີ້ 7 ປີ 8 ປີເດ້ນີ້ເນາະ. ໂດຍ. ໃສ່ເບິ່ງນາງເສື້ອນະ. ມື້ນັ້ນຂ້ອຍເອົາມາໃຫ້ນ້ອງອ້ອຍກັບແມ່ລາວ. ເອົ້າ ມັນບໍ່ໄດ້ນ້ອຍເດ້ ອັນນີ້ມັນພໍດີເດ້ ຕີເອີຍ. ຫັ້ນນະ. ໂອ້ຍ ພີ່ນ້ອງເອີຍ ມາເຮືອນເອື້ອຍຕີບາດນີ້ ຕອນແລງຍາມຄ່ຳມືດແລ້ວ ຈັ່ງພໍ້ເພິ່ນ ພີ່ນ້ອງເອີຍ. ແຕ່ເກົ່າມາບໍ່ພໍ້ຈັກມື້ ສອງສາມຖ້ຽວແລ້ວມາ. ໂຕ ມາກໍວ່າເຂົ້າມາເບິ່ງຖ່າຍວິຖີຊີວິດນີ້ ລາວກໍນັ່ງຢູ່ ພີ່ນ້ອງເອີຍ ວ່າຊິເຮັດເຮືອນໃຫ້ລາວກໍ ໂອ້ ຈັກຊິວ່າແນວໃດລະຕອນນັ້ນເນາະ. ລາວກໍບຸນບໍ່ແຮງ ພີ່ນ້ອງເອີຍ ບຸນບໍ່ແຮງບໍ່ເຖິງປານໃດ ເພາະວ່າຕອນນັ້ນວ່າຊິເຮັດເຮືອນ ອ້າຍສົມປະດິດວ່າຊິເຮັດເຮືອນໃຫ້ ກໍບໍ່ມີຜູ້ສົມທົບນຳອ້າຍສົມປະດິດເລີຍ ກໍເລີຍ ໂອ້ ບໍ່ໄດ້ເຮືອນຈ້ອຍ ພີ່ນ້ອງ ເຮືອນກໍເຊລົ້ມດອກຊຸດໂຊມເບິດແລ້ວ ພີ່ນ້ອງເອີຍ. ອ້າຍສົມປະດິດກໍເລີຍບໍ່ເຮັດ ລາວວ່າມັນບໍ່ມີຜູ້ຊ່ອຍເນາະ ກະຖືວ່າແມ່ນຄວາມລາວຢູ່ ມັນບໍ່ມີຜູ້ສົມທົບກັນຈັກດີ້ເດ້ ເຮືອນກະດອກເດ້. ໄປ ເຂົ້າໄປທັກທາຍລາວກ່ອນ ລາວມາແຕ່ໃສຄືນັ່ງເຕັມຢູ່ນີ້ ຝາເຮືອນຝາຊານກະດອກແລ້ວ. ສະບາຍດີເອື້ອຍຕີ. ສະບາຍດີ. ເອົ້າ ຫາກໍມາແຕ່ໃສອັນນີ້? ມາແຕ່ຫາກະສີ. ໂອ້ ໃຜເຈາະຝາເຮືອນອັນນີ້? ຈັກໃຜເຈາະບໍ່ຈັກ. ໃຊ້ໜຸ່ມໆທາງນີ້ເດ້ ສະບາຍດີທາງນີ້. ສະບາຍດີນະແມ່ ແມ່. ສະບາຍດີ ສະບາຍດີ. ເອົ້າ ໜຸ່ມຫຍັງເກາະນີ້ນະ? ນີ້ ໜຸ່ມແປ້ງ. ໂອ້ ໜຸ່ມແປ້ງ ຈົນບໍ່ຈື່ດຽວນີ້ເນາະ ຜົມຍາວແຮງ. ໄປຫາກິນຊີນຳກັນເບິດສາມຄົນນີ້ບໍ່ດຽວນີ້? ຫາມາລະ ມາແບ່ງກັນບໍ່ ຫຼືວ່າໃດອັນນີ້? ຮະ? ເລີຍຊິໄປຂາຍກ່ອນ ຈຶ່ງແບ່ງເງິນກັນ. ຂາຍກ່ອນແລ້ວຈຶ່ງແບ່ງເງິນກັນ ມັນຈັ່ງຍຸຕິທຳເນາະ. ໜ່ວຍແບ່ງມັນມີຜູ້ໃດໜ້ອຍ ມີຜູ້ໃດຫຼາຍເດ້ນີ້. ໄປຫາມື້ດຽວບໍ່ນີ້ນະ? ໂດຍ. ໂອ້ ເກັ່ງອີ່ຫຼີຂອງເຮົານີ້. ຮ່ອນຖິ້ມເປັນຫຍັງ ມັນກໍນ້ຳໜັກໄປແລ້ວ. ແຕ່ເພິ່ນບໍ່ເອົາ. ແມ່ນບໍ່? ໂດຍ. ຫາເກັບເອົາ ໂຕມັນຫຼົ່ນກໍເກັບເອົາ. ເກັ່ງອີ່ຫຼີມ່ວນນີ້ ໜຸ່ມແປ້ງກໍບໍ່ເຄີຍເຫັນແຕ່ເຫິງແລ້ວ. ເຈົ້າກໍໄປນຳເຂົາບໍ່ ເອື້ອຍຕີ? ຫາກໍມານີ້ບໍ່ ເຈົ້າກໍໄດ້? ໂດຍ. ໄປທາງໃດນ້ອງນາລີນະ ນ້ອງກີ້ນະ? ນ້ອງກີ້ກໍໄປຫາກີ້ຊີ. ມາແລ້ວ. ຍັງ. ແຕ່ລະມື້ຂ້ອຍກໍມາບໍ່ເຫັນແມ່ນໄປຫາເກັບຊີນີ້ບໍ? ໂດຍ. ຍາມນີ້ບໍ່ມີງານເນາະ. ໂດຍ. ໂອ້ ເປັນໃດແມ່ຕູ້ທາ ເບິ່ງກ່ອນ ຄືໄດ້ຍິນແຕ່ສຽງອຸກເອກອຸກເອກຢູ່. ແມ່ຕູ້ທາ ໄດ້ຍິນແຕ່ສຽງພີ່ນ້ອງເອີຍ. ເດ້ ອັດໂຕ ໃສນໍນ້ອງອັນນາລີນີ້? ເດ້ ນ້ອງນາລີນະ. ມານີ້ນາລີ ນາລີ ມານີ້ເຈົ້າອະ ບອກມາແດ່ອັນເອື້ອຍຕີ. ໂຕໃຫຍ່ຊິຊ່ຳແມ່ແລ້ວເນາະ. ມາພີ້ ຍ່າງມາພີ້. ມັນຊິພໍດີບໍ່ນ້ອງນາລີນີ້? ຫຶ? 6 ຫາ 8 ປີ ບໍ່ແມ່ນມັນນ້ອຍໂພດບໍ່? ໄດ້ເອົາມາປ່ຽນເບິ່ງດູ ຊຸດເຈົ້ານີ້. ເບິ່ງດູ ພໍດີບໍ່? ບໍ່ໃສ່ຊຸດຈັກດີ້ເນາະ ໄຄແດ່ແຕ່ບໍ່ໜາວປານໃດມື້ນີ້ເນາະ. ເພິ່ນກໍໄປຫາເກັບຊີ. ເບິ່ງດູ ບໍ່ແມ່ນນ້ອຍໂພດບໍ່? ຂ້ອຍລະວ່ານ້ອງນາລີ ລອງໃສ່ເບິ່ງນ້ອງນາລີ ສົ່ງນະ. ຖອດເກີບກ່ອນເດີ. ຊຸດກັນໜາວ. ເຈົ້າສັກລົງບາດນີ້ ຢ່າດຶງຂຶ້ນວິດຊິບືໄດ໋ເນາະ. ພໍດີເນາະເອື້ອຍຕິ ຮະ? ບໍ່ລູກ. ຮະ? ພໍດີ. ເສື້ອໄດ້ລອງເບິ່ງກ່ອນ ລອງມັນເປັນຊຸດ. ອາຍແລ້ວບາດນີ້. ຮະ? ສົ່ງມັນພໍດີບາດນີ້. ນ້ອງນາລີນີ້ 7 ປີ 8 ປີເດ້ນີ້ເນາະ. ໂດຍ. ໃສ່ເບິ່ງນາງເສື້ອນະ. ມື້ນັ້ນຂ້ອຍເອົາມາໃຫ້ນ້ອງອ້ອຍກັບແມ່ລາວ. ເອົ້າ ມັນບໍ່ໄດ້ນ້ອຍເດ້ ອັນນີ້ມັນພໍດີເດ້ເອື້ອຍຕີເອີຍ. ຫັ້ນນະ. ໄດ້ແລ້ວເດ້ ຊຸດກັນໜາວໄດ້ນີ້ ຂ້ອຍເອົາມາຝາກນີ້. ຖືໝວກເບິ່ງດູ ກັນໜາວເຈົ້າຫະ. ລອງໃສ່ໝວກເບິ່ງດູນາງ. ຄັກດີວ່າໄດ້ໃສ່ເສື້ອແລ້ວເນາະ. ໂດຍ. ໄປຫາຊີນຳແມ່ເດ້ນີ້. ໃສນ້ອງກີ້ນະ? ນ້ອງກີ້ຍັງບໍ່ໄດ້ມາ. ໂອ້ຍ ຫື? ອາຍໄປຂາຍຊີດອກ. ໂອ້ຍ ນ້ອງກີ້ບໍ່ມາໃຫ້ລອງບາດນີ້ ມາທາງໃດເນາະນີ້? ເພິ່ນຍັງບໍ່ໄດ້ມາແຕ່ຫາຊີ. ເອົ້າ ຂ້ອຍເອົານ້ຳເຢັນໃສ່ ນ້ຳຊືດໃສ່ ຢ່າມັນເນາະ. ໂດຍ. ເອົາ ຈັບເບິ່ງດູເດີ ພໍດີບໍ່ນ້ອງກີ້? ໃສ່ໄດ້ບໍ່? ໂດຍ. ຮະ? ໃສ່ແລ້ວ ເພິ່ນຍັງບໍ່ໄດ້ມາ. ຊຸດກັນໜາວຫັ້ນເດ້ ຂ້ອຍວ່າພໍດີນະ ຂ້ອຍເລືອກມາໃຫ້ນະ. ເພິ່ນຍັງບໍ່ໄດ້ມາເນາະ. ໂອ້ຍ ຫຼຸບແລ້ວອັນນີ້ເນາະ. ຄືນ້ອງລິຊິເອົາໂຕນີ້ບໍ່? ບໍ່ແລ້ວ ຂ້ອຍຕັ້ງໃຈຊິເອົາມາໃຫ້ນ້ອງກີ້ໄດ້ໂຕນີ້ນະ. ແນ່ ອ້າຍເຈົ້ານະ ຫຼືເຈົ້າຊິເອົາບໍ່? ເຈົ້າເອົາໂຕນັ້ນແລ້ວ ພໍດີມັນເປັນຊຸດມັນ. ອັນນີ້ສົ່ງກັບເສື້ອນ້ອງກີ້ ເອົາຄົນລະຊຸດ. ເສື້ອໂຕນີ້ 120,000 ພຸ້ນເດ້ ເສື້ອໂຕນີ້ໂຕດຽວນະ ໂຕເສື້ອນະ. ບໍ່ແມ່ນເສື້ອກະຈອກໄດ໋ ອັນນີ້ເສື້ອຂອງມາດຕະຖານເນາະ. ນ້ອງແມັກ ຜູ້ໃຫຍ່ອັນນີ້ ອັນນີ້ມັນເປັນເສື້ອສົ່ງຂອງເຈົ້າ ແລ້ວກະເສື້ອເຈົ້າ ຊຸດລົງນ້ຳ ໄປຫາຊ່ອນຫາປູຫາປາຫັ້ນນະ. ຂ້ອຍຄິດເຫັນເຈົ້າລະ ເຈົ້າມັກໄປແບບນັ້ນ ລະເອົາແບບນີ້ມາໃຫ້ເຈົ້າກັບຊຸດນຸ່ງນອນນີ້. ເອົາ ເຈົ້າ ເອົາໄວ້ ອັນນີ້ໄວ້ໃຫ້ລູກເຈົ້າ. ຂອບໃຈ. ມາແຕ່ເທື່ອເປັນໃດຄືບໍ່ເຫັນຈັກເທື່ອ? ກໍໄປຫາກິນຊິ ໄປຫາກິນ. ບໍ່ໄປບໍ່ໄດ້ກິນ. ບໍ່ໄປບໍ່ໄດ້ກິນ. ໂດຍ. ເລີຍໄປຄູ່ມື້ເນາະ. ໂດຍ. ອໍ ອັນນີ້ກໍໄປຫາກິນຊິ ເພິ່ນວ່າຊິໄປ ເພິ່ນວ່າຊິໄປເບິ່ງຄອນເສີດໃນບ້ານເດືອມີບໍ່? ຈັກແຫຼະ ຂ້ອຍກໍໄດ້ ໃຜຊິໄປເບິ່ງ? ນ້ອງນາລີນັ້ນນະ. ແມ່ນບໍ່ ນ້ອງນາລີ? ຊວນແມ່ໄປຫາກິນຊິຢູ່ ບໍ່ມີເງິນຈັກກີບເລີຍ ຊວນແມ່ໄປຫາກິນຊິ. ໄດ້ຊຸດກັນໜາວແລ້ວເດ້. ໂດຍ. ຊຸດກັນໜາວ ອ້າຍສົມປະດິດ ແລ້ວກະມີອັນເອື້ອຍຈູລີແດ່ ເພິ່ນຊ່ອຍຊື້ ແຕ່ວ່າໄປແຈກຍັງບໍ່ໄດ້ເບິດດອກ ວ່າຊິໄປມື້ໃດກະຍັງຄາຫັ້ນຄານີ້ຢູ່ ເລີຍບໍ່ໄດ້ໄປ ວ່າມື້ອື່ນມານີ້. ນ້ອງກີ້ນີ້ລາວຊິຟືນແລ້ວ ເດັກນ້ອຍຊ່ຳນັ້ນ ພໍດີຢາກໃສ່ໄດ້ເສື້ອຍີ່ຫໍ້ນີ້ເນາະ. ໂດຍ. ວ່າຊິໄດ້ເຮັດເຮືອນໃຫ້ເຈົ້າກໍບໍ່ໄດ້ຊ້ຳ ບຸນບໍ່ແຮງເນາະ. ໂດຍ. FC ຄອມເມັນວ່າເປັນໄດ້ວ່າທຸກຍາກກໍຍັງຍ້ອມຜົມເພິ່ນວ່າ. ໂດຍ. ບໍ່ໄດ້ຍ້ອມແນວນັ້ນ ຫາເປັນແຕ່ເກີດໄດ໋. ຕັ້ງສີຜົມແນວນີ້ເນາະ. ໂດຍ. ຊ້ຳຍ້ອມມັນກໍບໍ່ຍາກຍ້ອມແລ້ວເຈົ້າ. ໂດຍ. ນ້ອງເຮົາກໍເປັນຜູ້ຊາຍນັ້ນນະ. ເຮົາເປັນແຕ່ເກີດ ລູກເຮົາບໍ່ເປັນແລ້ວນີ້ ເຮົາບໍ່ເປັນຜູ້ດຽວ. ບັດເຖົ້າກໍເປັນແລ້ວເນາະ. ໂດຍ. ນາລີ. ໂດຍ. ລົງຮຽນຢູ່ບໍ່ຄູ່ມື້ນີ້? ກໍລົງຢູ່. ອາບນ້ຳແດ່ເດີ ໃສ່ຊຸດໃໝ່ນະ ຂຶ້ນໄປຄຸຍໄວ້ ອາບນ້ຳແລ້ວຈັ່ງມາໃສ່. ຂ້ອຍໃຫ້ລອງຊື່ໆແຫຼະນີ້ວ່າພໍດີຫຼືບໍ່ ແລ້ວພໍດີ. ເພິ່ນມາແຕ່ຫາກະສີພຸ້ນ ເບິ່ງແດ່. ປອດໂຕ ໄປນຳແມ່ບໍ່ ຫາກະສີກໍໄດ້. ໂດຍ ໄປນຳແມ່. ອໍ ແມ່ກໍໄປ ໄປສອງມື້ແລ້ວຫາກະສີ. ໂອ້ ຢາກໄປນຳ. ເປັນໄດ້ເຂົ້ານ້ຳຊ້ຳປາ? ກະ ຮະ? ໄດ້ພໍກິນຢູ່. ມີພໍກິນຢູ່ເຂົ້າເນາະ. ໂດຍ. ໄດ້ 10 ຊອບ. ປີນີ້ໄດ້. ໂດຍ. ໄປຫາກ່ຽວ ກ່ຽວລະຄົນເອົາໃຫ້ນະ. ໂດຍ. ໄດ້ 10 ຊອບ. ໂອ້ ເອົາໃຫ້. ຍອມຮັບເຈົ້າແລ້ວເອື້ອຍຕີ ບໍ່ຢູ່ຊື່ໆຈັກມື້ເນາະ. ໂດຍ. ບໍ່ຢູ່ແລ້ວ ອັນນີ້ກໍຈັກໜ້ອຍກໍເປີດອ້ອຍ ກໍໄປຕັດອ້ອຍແຫຼະ. ຕັດອ້ອຍບ່ອນແປງທີ່ລົດເຂົາຕັດບໍ່ໄດ້ ແປງທີ່ມັນລຸກມັນໂນນນະ. ໂດຍ. ຫາກຊ່ວງນີ້ຍັງ ເຂົາຍັງບໍ່ໄດ້ເປີດ. ກິນເຂົ້າກັບຫຍັງຕອນແລງມື້ນີ້? ມື້ນີ້ຍັງບໍ່ຈັກ ຫາແຕ່ມາແຕ່ຫາກະສີ ຈັກຊິກິນຫຍັງ. ໄປແຕ່ເຊົ້າບໍ່ຫາກະສີ? ໄປແຕ່ເຊົ້າໆພຸ້ນ. ໄປແຕ່ເຊົ້າໆ ຄ່ຳຈຶ່ງມາ. ໂດຍ. ກິນເຂົ້າໃນໃສອັນນະ? ກໍກິນເຂົ້າໃນຕຳໂຄກຕຳປ່າ. ຖືພາຍໄປນຳ. ໂດຍ. ກິນກັບຫຍັງເອື້ອຍຕີ? ກິນກັບແຈ່ວ. ໂອ້ໂຫ ແບບວ່າຢາກໝ່ອງໃດລະນັ່ງກິນ. ໂດຍ. ຫາເລາະເກັບເອົາຕາມຮົ່ມໄມ້ຮົ່ມຕອກນະບໍ່? ໂດຍ. ເຮົາບໍ່ເປັນຂຶ້ນ ເຮົາກໍ ເຮົາເກັບຂີ້ມັນ ເຂົາບໍ່ເປັນຂຶ້ນ ບໍ່ໄດ້ຊໍມັນ. ໂອ້ ນະ ກູເທື່ອນີ້ໄປນຳບັກແມັກ ແມັກບໍ່ໃຊ້ນ້ຳ ໄປສອງມື້ນີ້ບັກແມັກບໍ່ໃຊ້ນ້ຳ ແມັກກໍໄດ້ເຄິ່ງຊອບຖ່ານໄປຂາຍ. ໄດ້ຢູ່ 3 ໂລນ້ອງແມັກກະເນາະ. ໂອ້ຍ ລະດັບ 4-5 ໂລພຸ້ນນະ. ມັນພັດອັນຫຼາຍຄົນລາວພັດ. ບໍ່ໄດ້ຫຼາຍເດ້ ຕອນແມ່ກໍຊອບຖ່ານບ່ອນລາວແມ່ເອົາໄວ້ຢູ່ນີ້ນະ ຂອງລາວເອງຜູ້ດຽວໄດ້ນະ. ລາວຂຶ້ນເກັ່ງບໍ່? ໂດຍ. ລະວັງແຕ່ແຕນແຫຼະຂຶ້ນກົກໄມ້. ໂດຍ ບາງທີກໍໄດ້ 280,000 ບາງທີກໍໄດ້ 220,000 ລາວໄປ ຕໍ່ມື້ໜຶ່ງນະ. ໂດຍ. ໂອ້ ລາວກໍໄດ້ຫຼາຍຢູ່ເດ້ຊະ. ໂດຍ ໄປແລ້ວມື້ນັ້ນຢາກໄດ້ໂຄມ ຊື້ໂຄມ ຫາການຄຽດ. ອັນນີ້ກໍວ່າໄປຫາເງິນໄປເບິ່ງຄອນເສີດບ້ານເດື່ອ ເພິ່ນວ່າ ຂ້ອຍໄປຫາເອງແລ້ວ ຂ້ອຍວ່າບໍ່ມີແລ້ວ ຂ້ອຍວ່າ ຊິຂາຍເຂົ້າຫຍັງ ເຮົາວ່າເຂົ້າ 10 ຊອບ ຍອມກິນ ເຮົາວ່າ ເພິ່ນນະ ເພິ່ນບືນໄປ ໄປບໍ່ໄດ້ ຢູ່ໃສເຈົ້າ? ມັນກໍຫຼາຍຫັ້ນແຫຼ້ວ ໄປຂຶ້ນເນາະ. ໂດຍ ໄມ້ເຮົາ ໄປແລ້ວຢ້ານມີຕໍ່ມີແຕນ ແລ້ວມັນຕອດ. ໂດຍ. ກົກນ້ອຍມັນບໍ່ມີເດ້ ຊິຕ້ອງກົກໃຫຍ່ເດ້ເນາະ. ໂດຍ. ຂຶ້ນບໍ່ນ້ອງແມງນະ? ຂຶ້ນ. ມື້ນີ້ກໍຂຶ້ນ ພົກໃສ່ເຊືອກກໍເຕັມເຊືອກ ແລ້ວກໍລົງໄວ້ ແລ້ວກໍມາຮອດກົກນັ້ນແຫຼະ ອີແມ່ ຖ້າແດ່ລາວວ່າ ນັ້ນນີ້ ຢາກໄດ້ເທົ່າໃດເດ້. ໜຸ່ມເລິງກໍໄປ. ໂດຍ. ນີ້ ນ້ອງແມັກກັນໄດ້. ມາເບິ່ງມານະ. ໂອ້ ເກັ່ງ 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 ເກັ່ງ. ຕຸ້ຍເພິ່ນດຽວນີ້ເນາະ. ໄປ. ໜຸ່ມແມັກນີ້ ເພິ່ນປະອັນນັ້ນນີ້ ເປັນບ່າວແລ້ວດຽວນີ້ເນາະ. ເພິ່ນໄປເປັນບ່າວເລີຍໄດ້ ເພິ່ນບໍ່ໄດ້ກ່ຽວຫຍັງ ເປັນເພິ່ນໄປເລີຍ. ໜຸ່ມປໍ ໜຸ່ມແປ້ງຫັ້ນນະ. ໂດຍ. ໜຸ່ມເລິງ. ໂດຍ. ເກັ່ງອີ່ຫຼີ ໄດ້ເທົ່າໃດໜຸ່ມເລິງເຈົ້າ? ໄດ້ 122,000. 122,000. ໂດຍ. ໂອ້ ໜຸ່ມນັ້ນໄດ້ຊະ ໜຸ່ມປໍໄດ້ຊະ? ໜຸ່ມປໍ ໜຸ່ມແປ້ງນະ. ນຳກັນ ສອງຄົນເຈົ້ານະ. ຄົນນຳກັນ. ໂອ້ ໜຸ່ມຜູ້ນັ້ນໄດ້ຊະ ຜູ້ນະ. ໃຊ່ນັ້ນນະ. ບໍ່ໄປບໍ່ນະເນາະ? ໄປ. ໂອ້ ໜຸ່ມລັນລະໄປຢູ່ນຳຫວຽດ. ໂດຍ. ບໍ່ໄດ້ຢູ່ບ້ານລຸງຈານ. ຈັກ ອັນນັ້ນກໍໄປ ໄດ້ຫຍັງອັນນັ້ນ ນ້ອງແມັກ ມາເບິ່ງດູຫະ ແມ່ນຫຍັງອັນນີ້ ນົກຫຍັງອັນນີ້ ນົກຫຍັງ ນົກແຕ້ບໍ່? ໂດຍ. ນົກກະຕັບແຕ້ອັນນີ້ ແມ່ນແຫຼະ. ໂດຍ. ຕ້ອງເບິ່ງເລກໃນທ້ອງມັນ ເບິ່ງ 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 ເຮັດໄດ້ຈັ່ງໃດອັນນີ້? ມັນຖືກແຮ້ວ. ຖືກແຮ້ວເຈົ້າ. ໂດຍ. ໂອ້ຍ ຊິເຮັດອັນນັ້ນນີ້ຊິວິ້ງ. ໂດຍ. ພີ່ນ້ອງ ອັນນົກກະຕັບແຕ້ ທີ່ມັນຮ້ອງຕັບແຕ້ ຕັບແຕ້ນະເນາະ. ໂດຍ. ນີ້ແຫຼະພີ່ນ້ອງເອີຍ ເຂົ້າມາມື້ນີ້ຮອບແລງກໍເຫັນເພິ່ນ ໂອ້ ມີໜຸ່ມໆກໍຫຼາຍ ເຂົ້າມາຢ້ຽມເອື້ອຍຕີ ກໍລາວຄົນຂະຫຍັນພີ່ນ້ອງເອີຍ ເອື້ອຍຕີນະ ລາວບໍ່ຢູ່ຊື່ໆ ເຂົ້າມາລາວບໍ່ຄ່ອຍເຫັນລາວ ຕັ້ງແຕ່ຄ່ຳມືດ ຈຶ່ງເຂົ້າມາເຫັນລາວ ມາຢ້ຽມແມ່ຕຸທາສາກ່ອນ ຝາເຮືອນລາວສະ ຊິຫຼຸດເບິດແລ້ວ ອັນນີ້ລົງເບິດແລ້ວ ເວິກວາກເບິດແລ້ວພີ່ນ້ອງເອີຍ. ປາດໂທ້ ບ່ອນນອນນ້ອງແມັກກໍໄດ້ ອັນເດ້ ເຂົ້າລາວເວົ້າ ລາວໄດ້ອັນນີ້ ເຂົ້າເປືອກໄດ້ອັນນີ້ພີ່ນ້ອງເອີຍ ເຂົ້າປັ້ນໃຫ້ລາວ. ເຮືອນຫຼຸດເບິດແລ້ວອັນນີ້ ວ່າຊິໄດ້ເຮືອນໃໝ່ກໍບໍ່ໄດ້ ຍ້ອນບຸນບໍ່ແຮງ. ບ່ອນນອນກໍໄດ້ ລຸລົງໄປ ບ່ອນນອນນ້ອງແມັກອັນນີ້ ຢູ່ນີ້ຊິເປັນບ່ອນນອນເອື້ອຍຕີ ໃກ້ໆແມ່ຕຸທາ. ເປັນໃດແມ່ຕູ້ ສຳບາຍດີຢູ່ບໍ່ຄຸມື້ນີ້? ຫືມ? ລະ ຂໍເງິນນະກ່ອນ. ໄປຊື້ຫຍັງ? ມາຊື້ອັນນີ້ນີ້ 10,000 ນັ້ນລະ. 10,000. ແທ້ແນ່. ມັນຫຍັງເງິນໃຫ້ແມ່ຕຸທາ 10,000 ກັນ ຂ້ອຍເອົາຊຸດມາຝາກແມ່ຕຸທາ. ແທນແມ່ເຖົ້າລູກເອີຍ. ໃຫ້ທານແມ່ເຖົ້າແດ່. ຂໍເງິນນຳແມ່ເຖົ້າດູ. ຂໍອະນຸຍາດບັດ. ເອົາແມ່ຕູ້ ເອົາ ເອີຍ ຊື້ກິນເດີຊະ. ຂອບໃຈເດີ. ນ້ອງນາລີຄຸຍໄດ້ຊຸດນະ ອາບນ້ຳມາຈັ່ງໃສ່ໄດ້ ຂອງຫຍັງຫັ້ນນະ? ລູກ ໄປອາບນ້ຳກ່ອນເດີ ມາໃສ່ມັນຈັ່ງອັນບໍ່ເປື້ອນຊຸດ ຊຸດໃໝ່ນະ. ໄດ້ຊຸດງາມແລ້ວໄວ້ນຸ່ງໄປຫຼິ້ນບຸນແລ້ວເນາະ. ເອີຍຕີ ອີກໝໍໜຶ່ງນະບໍ່ມາ ໃຫ້ມັນນຸ່ງລອງ. ແມ່ນຫຍັງພໍ່ເຮັດກະແດ້ງກໍເອົາ ຕາມໂຄກຕາມປ່າ. ໂດຍ. ມາໄວ້ຊຸບບໍ່? ໂດຍ. ໂອ້ ໃຜເຫັນຫຍັງເກັບມາໄວ້ກິນເນາະ. ໂດຍ. ເຫັນສວນໝາກຖົ່ວເຮືອເຂົານີ້ເນາະ. ໂດຍ. ເກັບເອົາ. ໂດຍ. ໂອ້ ເຂົາປະແລ້ວ. ແມ່ນແຫຼະ ສວນໝາກຖົ່ວເຮືອ ມັນ ເຂົາປະຍາມນີ້ ແລ້ວງົວກິນສັງແລ້ວ ມັນງາມແລ້ວເຮົາເກັບເອົາ. ໄປຊີມໄດ້ບໍ່ນີ້ ໝາກຖົ່ວນີ້? ຊີມໂລດ. ຫຍ້ຳລອງເບິ່ງກ່ອນ. ເປັນຕາແຊບເນາະ. ບໍ່ໄດ້ຕຳເດ້ ໝາກຖົ່ວງານນີ້ຄັກແທ້ເດ້ນີ້. ໂດຍ. ຊຸບເຫັດກິນນຳເນາະ. ຂ້ອຍລອງຫຍ້ຳໝາກຖົ່ວຊະກ່ອນ. ນີ້ນ້ອງເກັບມາ. ໂດຍ. ອາບນ້ຳນະແມ່ນ້ອງນາລີ. ດຽວບອກແລ້ວຊິບໍ່ອາບນ້ຳບາດນີ້. ອະໄລອ່ອນໜຶ່ງ ຊິເລເບອາ ຊິເລ ຊິເລລີໄອໄວ້ ຊິລາກເປີໄວ້ ໄດ້ຍັງເບີ ໄດ້ຍັງເປີໄວ້ ໄວ້ເບີເດີ ຢູ່ເປີໄຕ່ເລີຍ. ຊິອາບຢູ່ບໍ່ນ້ຳນະ? ໄປ. ຮະ? ອາບນ້ຳເດີນີ້ ຢ່າສະຜົມແນ່ນັ້ນແຫຼະ. ເຈົ້າໄດ້ຄືບໍ່ໄປຂາຍນີ້? ຍັງ. ໂທມາກ່ອນບໍ່ເຈົ້າ? ນີ້ໃນຖົງນັ້ນກໍມີກະຕາໜຶ່ງ ເຮົາໄປຫາວານນີ້. ແອນນຳເຈົ້າແລ້ວ ມະແລງຍັງໄປຂາຍເຂົ້າຍັງ. ພໍໄດ້ໃຊ້ ຄຳບໍ່ຢູ່ຊື່ໆເນາະ. ໂດຍ. ບໍ່ມີງານກໍໄປຫາຊື່ ໆ. ໂດຍ. ເຂົາຕັດອ້ອຍກໍໄປ ຊິໄປຕັດອ້ອຍ ນີ້ກໍຍັງບໍ່ໄດ້ໄປ. ນະ ພໍໄດ້ມາພິກເປັນນົວກິນ. ສູ້ໆ ເອີຍຕິ. ໂດຍ. ໂອ້ຍ ເຈັບເດ້. ມັນຫັກເສົາເຮືອນເຈົ້າເຊຄັກປານຫຍັງເນາະ. ໂດຍ. ຍາມຄັນຜ່ານໄປອີກຝົນໜຶ່ງມັນຕັດຈ້າຍມາຄ້ຳໄວ້ໄດ້ບາດນີ້ ມັນລົ້ມໄດ໋ເນາະ. ໂດຍ. ມັນດິນມ່ວມຍາມນະ. ໂດຍ. ເອົາ ໂອເຄ ສູ້ໆ ເດີເອື້ອຍຕີເດີ. ໂດຍ. ໄດ້ຂີ້ຊີມາຂາຍແລ້ວເດ້ ເຈົ້າກໍໄດ້ຊ່ຳນີ້ນີ້ ປະມານຈັກພັນນີ້? ຢ້ານໂລປາຍກໍໄດ້ ຢາກປະມານ 30 32 ໂລ ໂລໜຶ່ງ 32 ພັນ. ກະຊິຊໍມັນກໍບໍ່ໄດ້ຂີ້ປົນ ກໍໂລ 35. ຊິເປັນກົວເຂົ້າເດ້ ເຂົ້າອັນໂລ 5-6 ພັນ 6 ພັນ ອັນນີ້ເຂົ້າ ອັນນີ້ຂີ້ຊີນີ້ໂລ 35 ເລີຍ. ຂີ້ມັນກໍໂລ 32 ເລີຍ. ໂອເຄ ຊັ້ນນະ ຄ່ຳແລ້ວ. ໂດຍ. ສະບາຍດີ ສູ້ໆ ເຈົ້າ. ຊຸດທີ່ເອົາມາໃຫ້ນ້ອງນາລີ ຄອບຄົວເອື້ອຍຕີນີ້ກໍເປັນພູດຂອງທາງອ້າຍສົມປະດິດເພິ່ນ ພີ່ນ້ອງເອີຍ. ຈັ່ງໃດກໍຂໍຂອບບຸນຂອບຄຸນ ຂອບມົກຂອບໃຈອ້າຍສົມປະດິດຫຼາຍໆເດີ ທີ່ອຸດໜູນເສື້ອຜ້າຊ່ອຍເມຍບ່າວບອດເນາະ ພໍໄດ້ເອົາມາຫາແຈກຜູ້ທີ່ທຸກຍາກເນາະ. ແລ້ວກໍມື້ນັ້ນເອົາໄປໃຫ້ສາວແຕງອ່ອນກັບລູກ ແລ້ວກໍມື້ນີ້ໃຫ້ຄອບຄົວນີ້ ແບບວ່າຄອບຄົວທີ່ຂາດເຂີນທຸກຍາກນະ ພີ່ນ້ອງເນາະ. ເຮົາກໍເອົາໃຫ້ ວ່າຊິໄປແຈກມື້ໃດກໍຍັງບໍ່ໄດ້ໄປ ຕ້ອງຂໍໂທດອ້າຍສົມປະດິດອີກຄັ້ງເນາະ. ດຽວຫາມື້ເໝາະໆກ່ອນພີ່ນ້ອງເອີຍ ອາກາດຊ່ວງນີ້ກໍບໍ່ໜາວປານໃດແລ້ວພີ່ນ້ອງເອີຍເນາະ. ເອົາ ໂອເຄພີ່ນ້ອງ ຄລິບນີ້ກໍຊິຈົບຄລິບຊະກ່ອນ ບາດນີ້ຍືດຍາວພໍສົມຄວນແລ້ວເດີ. ເຮົາຫາແຈກຜູ້ທີ່ມັນຂາດເຂີນອີ່ຫຼີຫັ້ນນະພີ່ນ້ອງເນາະ. ເຮົາກໍບໍ່ໄດ້ໄປແຈກວ່າກະເລີກແຈກໃຫ້ຄູ່ຄົນ ເຮັດແບບນັ້ນລະມັນແບບວ່າຜູ້ທຸກຍາກອີ່ຫຼີລະບໍ່ໄດ້ຮັບ ຜູ້ທີ່ຮັ່ງຢູ່ແລ້ວເພິ່ນກໍມາເອົານະ. ຄັນຮັ່ງ ຄັນເຮົາມີຫຼາຍຫຍັງວະ ເຮົາໄປແຈກເບິດຄູ່ຄົນກໍໄດ້ ເຮັດແບບນັ້ນບໍ່ເປັນຫຍັງພີ່ນ້ອງເອີຍ. ກໍມ່ວນ ກໍໄດ້ບຸນຄືກັນ ແຕ່ວ່າຂອງເຮົາບໍ່ຫຼາຍພໍ ເຮົາເຮັດບໍ່ໄດ້ແບບນັ້ນເນາະ. ໂອເຄພີ່ນ້ອງເອີຍ ບາຍບາຍ ຄລິບໜ້າຈະພົບພໍ້ກັນເນາະ.